ບາຍດີ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ສຳລັບອາທິດນີ້ພົບພໍ້ກັນອີກແລ້ວສອງຄົນພວກເຮົາເນາະ ເຈົ້າ ແມ່ນແລ້ວ ແລະເຮົາມີເມນູພິເສດທີ່ຈະມາແນະນຳ ນັ້ນກໍຄືເມນູຫຍັງເຊຟນາມື້ນີ້? ມື້ນີ້ພິເສດ ພິເສດ ເຮົາຊິເຮັດອາຫານແບບວ່າພື້ນເມືອງເຮົາເນາະ ອາຫານລາວໆຂອງເຮົາທີ່ວ່າທຸກຄົນຮູ້ດີ ແຕ່ວ່າຫຼາຍຄົນກໍຊິບໍ່ເຄີຍເຮັດເອງ. ໂດຍ ສະນັ້ນເຮົາຊິມາແນະນຳເມນູງ່າຍໆໂຕນີ້ໃຫ້ທຸກຄົນຮຽນເຮັດໄປກັບພວກເຮົາເນາະ. ໂດຍ ນັ້ນກໍຄືເປັນເມນູແກງໜໍ່ລັ່ນນັ້ນເອງແມ່ນບໍ່? ເຈົ້າ ແມ່ນແຫຼະ. ໂດຍ ສຳລັບແກງໜໍ່ລັ່ນນີ້ເນາະ ຫຼືວ່າແກງໜໍ່ໄມ້ທົ່ວໄປນີ້ ກໍຈະມີສູດແຕກຕ່າງກັນໄປ ວ່າຈະເປັນທາງພາກເໜືອ ພາກໃຕ້ ຫຼືວ່າພາກກາງຂອງພວກເຮົາແບບນີ້ ເຈົ້າ ແຕ່ລະສູດກໍຈະແຕກຕ່າງ. ສຳລັບສູດຂອງເຊຟນາເດ ມີແຕກຕ່າງແນວໃດຂອງອັນແກງໜໍ່ລັ່ນຂອງເຮົາ? ແກງໜໍ່ລັ່ນຂອງເຮົາຊິເປັນແກງໜໍ່ລັ່ນແບບວ່າທຳມະຊາດ ທຳມະຊາດ ເຮົາບໍ່ສາມາດເວົ້າໄດ້ວ່າແກງໜໍ່ລັ່ນແຕ່ລະພາກຊິຄືກັນເນາະ ແຕ່ລະພາກຊິແຕກຕ່າງກັນໄປ. ສະນັ້ນເຮົາຊິເຮັດແບບວ່າ ເຮົາມີວັດຖຸດິບໂຕໃດທີ່ໃກ້ຕົວເຮົາ ກໍສາມາດເອົາໂຕນັ້ນໃສ່ໄດ້ ຜັກຫຍັງກໍໃສ່ໄດ້ ໂດຍ ທີ່ວ່າໃຫ້ມັນມີຜັກສີ່ຫ້າຢ່າງຂຶ້ນໄປ ກໍສາມາດເປັນແກງໜໍ່ລັ່ນໄດ້ລະ. ໂດຍ ໂຕສຳຄັນແມ່ນຕ້ອງມີໜໍ່ລັ່ນ. ໂດຍ ຂາດບໍ່ໄດ້ເລີຍ ກໍຕ້ອງແມ່ນວັດຖຸດິບຫຼັກ ເຈົ້າ ແມ່ນລະ ກໍຄືໜໍ່ເນາະ. ແລະສ່ວນປະສົມຕ່າງໆ ມີຫຍັງແດ່ທີ່ວ່າເຮົາຂາດບໍ່ໄດ້ນອກຈາກໜໍ່ແລ້ວ? ຂາດບໍ່ໄດ້ແທ້ໆ ກໍຕ້ອງມີຜັກທີ່ວ່າໃຫ້ຄວາມຫວານໃນແກງໜໍ່ໄມ້ເນາະ. ຢານາງຂາດບໍ່ໄດ້ເລີຍເນາະ ຢານາງເປັນຜັກສະໝຸນໄພທີ່ວ່າຫຼາຍຄົນກໍຊິຮູ້ຈັກດີ. ສະນັ້ນມື້ນີ້ເຮົາ ໂຕເດັ່ນຂອງເຮົາກໍຊິແມ່ນຢານາງເນາະ ແລ້ວກໍຊິມີຜັກຂະແຍງ ແລ້ວກໍມີຈຳພວກເຫັດຕ່າງໆ ເອົາມາໃສ່ກັບໜໍ່ລັ່ນ. ໂດຍ ແລ້ວກໍສູດເຊຟນາທີ່ຈະມີອັນໝູສາມຊັ້ນພ້ອມ. ຊິເປັນຂາໝູເນາະ ຂາໝູຕົ້ມ ແລ້ວເຮົາກໍຊອຍອອກມາ ໂດຍ ເພື່ອວ່າໃຫ້ກິນງ່າຍສຳລັບຜູ້ໃຫຍ່ຜູ້ຫຍັງທີ່ວ່າຜູ້ເຖົ້າຜູ້ແກ່ທີ່ວ່າບໍ່ຢາກແທະກະດູກກໍສາມາດກິນໄດ້ເລີຍ. ໂດຍ ຖ້າຜູ້ໃດທີ່ວ່າເມນູແບບບໍ່ເອົາໝູກໍເອົາໄກ່ກໍໄດ້ ກະດູກງົວກໍໄດ້ ຫຼືວ່າຊິແກງແບບເຂົາເອີ້ນ vegetarian ທີ່ວ່າບໍ່ຕ້ອງໃສ່ຊີ້ນຫຍັງເລີຍກໍໄດ້. ກໍແປວ່າເຮົາແກງແບບແຕ່ຜັກໃຫ້ສຳລັບພວກຕ່າງປະເທດ ຫຼາຍຄົນເຂົາເຈົ້າກໍມັກກິນ. ໂດຍ ດຽວນີ້ຖືວ່າຕ່າງປະເທດມັກຫຼາຍແລ້ວ ແກງໜໍ່ໄມ້ລາວ vegetarian. ເວົ້າແບບນີ້ຫຼາຍໆຄົນກໍຢາກຮູ້ກັນແລ້ວວ່າສູດຂອງເຊຟນານັ້ນຈະມີຂັ້ນຕອນແບບໃດ. ເອົາເປັນວ່າເຮົາໄປເລີ່ມຂັ້ນຕອນນີ້ກັນເລີຍ. ກໍຖືວ່າໝໍ້ກຳລັງຟົດໄດ້ທີ່ກັນເລີຍຕອນນີ້ເນາະ. ວັດຖຸດິບຫຼັກເຮົາກໍໄດ້ໃສ່ໝົດແລ້ວ ແລະຕໍ່ມາເຮົາຈະມາປະສົມວັດຖຸດິບ ກໍຄືເປັນເຄື່ອງປຸງວ່າຊັ້ນຊະເນາະ. ເຈົ້າ ລະວັງມັນຮ້ອນ. ໂດຍ ອັນນີ້ເປັນເກືອ ເຮົາໃສ່ເຂົ້າໄປໜ້ອຍໜຶ່ງເກືອເນາະ ເພື່ອໃຫ້ມັນມີລົດຊາດ. ໂອເຄ ທຸກແຂວງວ່າທຸກບ້ານນີ້ກໍຂາດບໍ່ໄດ້ຢູ່ແລ້ວ ກໍຄືປາແດກ ທຸກໆເມນູຂອງລາວກໍຄືຕ້ອງມີປາແດກເນາະ. ຕົວນີ້ຈະມີລູກລອຍນຳ ຜູ້ໃດທີ່ວ່າມັກເຜັດ. ເຈົ້າ ລູກລອຍ ແມ່ນແລ້ວ ຜູ້ໃດມັກເຜັດແລ້ວກໍໃສ່ເຂົ້າໄປໄດ້ເລີຍ. ໂດຍ ເຮົາໃສ່ໝາກເຜັດແລ້ວ ແລ້ວເຮົາໃສ່ຫຍັງຕໍ່ບັດນີ້ເຊຟ? ເອົາເຂົ້າເບືອມາໃສ່ກ່ອນເນາະ ເຂົ້າເບືອເນາະ ເພື່ອໃຫ້ເຂົ້າເບືອມັນສຸກໜ້ອຍໜຶ່ງ. ໂດຍ ເຂົ້າເບືອເຮົາກໍຕ້ອງກະວ່າໃຫ້ມັນພໍດີກັບນ້ຳແກງເນາະ ອາດຊິບໍ່ຕ້ອງໃສ່ເບິດນີ້ກໍໄດ້. ອັນໝໍ້ນີ້ປະມານໄດ້ສອງຖ້ວຍເນາະ. ປະມານສອງຖ້ວຍເຈົ້າ. ກຳລັງໄດ້ທີ່ເລີຍ. ໄດ້ລະ ເຂົ້າເບືອສຸກແລ້ວ ເຮົາກໍຊິເອົາຝາອອກເນາະ. ເຮົາຊິຊີມເບິ່ງໜ້ອຍໜຶ່ງວ່າມັນຊິຈາງຊິເຄັມພໍດີບໍ່ເນາະ ເພາະວ່າອັນນີ້ກໍຮູ້ສຶກວ່າຊິໄດ້ທີ່ລະ. ຈະບອກວ່າຈາງໜ້ອຍໜຶ່ງກໍໄດ້. ຈາງໜ້ອຍໜຶ່ງ. ຈາງໜ້ອຍໜຶ່ງ ເຮົາໃສ່ນ້ຳປາ ຕື່ມນ້ຳປາ ເຮົາຍັງບໍ່ໄດ້ໃສ່ນ້ຳປາເທື່ອ. ແຕ່ວ່າຕົບທ້າຍດ້ວຍຈະເປັນຜັກຫອມເນາະ ຕອນນີ້ຈະເປັນຜັກຫອມບົ່ວ ແລ້ວກໍຈະເປັນຜັກຂະແຍງ. ແຕ່ວ່າຫຼາຍໆເຂດ ຫຼືວ່າຫຼາຍໆບ້ານ ບາງທີເຂົາເຈົ້າກໍຮ້ອງວ່າກິນບໍ່ຄືກັນ ອາດຈະໃສ່ຜັກຄະແດ່ ແຕ່ວ່າມື້ນີ້ເຮົາຈະເລືອກເປັນຜັກຂະແຍງ ເພື່ອເພີ່ມລົດຊາດໃຫ້ແກງໜໍ່ໄມ້ເຮົາ. ໃຫ້ມັນອອກຫອມ. ໂດຍ ເຮົາຊິໃຊ້ຄວາມຫອມຂອງຜັກຂະແຍງນີ້ຊ່ອຍໃນຕົວແກງຂອງເຮົາມື້ນີ້ເນາະ. ແລ້ວກະຜັກບົ່ວນີ້ກໍໃສ່ໄດ້ເລີຍ ເພາະວ່າໃຫ້ມັນເພີ່ມຄວາມຫວານໜ້ອຍໜຶ່ງ. ຖືວ່າເປັນຕົວເອກຫຼັກໆຂອງແກງໜໍ່ໄມ້ນີ້ກໍຄືຂາດບໍ່ໄດ້ກໍຄືຈະເປັນນ້ຳຢານາງ ແລ້ວກໍຈະເປັນຜັກຂະແຍງເນາະ ຕົວນີ້ເປັນຫຼັກໆເລີຍ. ກິ່ນອອກມາລະ. ເລີ່ມກິ່ນຫອມຜັກຂະແຍງເລີຍ. ແຕ່ວ່າຜັກຂະແຍງນີ້ນອກຈາກໃສ່ແກງໜໍ່ໄມ້ແລ້ວເນາະ ຍັງໃສ່ຕົ້ມໄກ່ບໍ ຫຼືວ່າແກງເປັດແບບນີ້ກໍສາມາດໃສ່ໄດ້ເພື່ອເພີ່ມກິ່ນຫອມ. ຖືວ່າແລ້ວເປັນທີ່ຮຽບຮ້ອຍກັນແລ້ວ ສຳລັບແກງໜໍ່ໄມ້ບາຍເຊຟນານັ້ນເອງເນາະ. ແກງໜໍ່ລັ່ນ ບາຍເຊຟນາເນາະ. ດຽວເຮົາຈະມາຊີມນຳກັນວ່າຝີມືສອງຄົນເຮົາ ສອງຄົນເຮົາເຮັດນຳກັນ ເຮົາກໍຕ້ອງຊີມນຳກັນ. ດຽວຕ້ອງຊີມວ່າຈະແຊບບໍ່ ຫຼືວ່າຝີມືຍັງຄືເກົ່າບໍ່. ເຈົ້າ ແມ່ນລະ. ໂດຍ ດຽວຈະຊີມເປັນໜໍ່ກ່ອນ. ໂຕນີ້ ໜໍ່ລັນນີ້ເອກະລັກຂອງມັນ ເວລາເຮົາຫຍ້ຳ ເຮົາຊິໄດ້ຍິນດັງປອກໆ ຈັ່ງຊີ້ລະ ເຂົາກໍເລີຍເອີ້ນວ່າໜໍ່ລັນ. ແຕ່ວ່າຄັນເປັນໜໍ່ລັນນີ້ ມັນເປັນຊ່ວງເປັນຍາມແມ່ນບໍ່? ເຈົ້າ ມັນບໍ່ໄດ້ມີຕະຫຼອດ. ຍາມນີ້ໜໍ່ໄມ້ຊິຍັງບໍ່ຫຼາຍເນາະ ເຮົາກໍຊິໄດ້ກິນໜໍ່ລັນນີ້ທີ່ວ່າຊິມີຕະຫຼອດ. ເຮັດຈັ່ງໃດ? ຮ້ອນ. ລືມເປົ່າ ລືມເປົ່າ. ເປັນຈັ່ງໃດລົດຊາດ? ກົມກ່ອມອີ່ຫຼີເລີຍ. ແມ່ນ. ໝູເຮົາຕົ້ມໃຫ້ພໍດີນຸ້ມກໍພໍດີແຊບ ຈະໄດ້ແບບລົດຊາດແບບຄວາມມັນ ຄວາມມັນຂອງແບບນ້ຳຊຸບຕົ້ມໝູ. ແມ່ນລະ ແລະທີ່ສຳຄັນບອກກັນຕື່ມວ່າ ຊິມີຫວານຜັກ. ແມ່ນ ຫວານຜັກ ແລ້ວກໍໄດ້ກິ່ນຂອງຜັກຂະແຍງແດ່ໜ້ອຍໜຶ່ງ. ເປັນຈັ່ງໃດ ສຸດຍອດບໍ່? ຫຍ້ຳກອບໜໍ່ໄມ້. ໂດຍ ແຕ່ທີ່ສຳຄັນເນາະ ໜໍ່ລັນນີ້ກໍຕ້ອງແບບວ່າເປັນໜໍ່ໃໝ່ໆ ຖ້າຜູ້ໃດທີ່ວ່າເປັນໜໍ່ຄ້າງຄືນແລ້ວ ອາດຈະບໍ່ໄດ້ລົດຊາດຂອງຄວາມໃໝ່ຂອງໜໍ່ກໍໄດ້. ສະນັ້ນຜູ້ໃດທີ່ວ່າຢາກຈະຄັດສັນ ຫຼືວ່າຢາກຈະປຸງແຕ່ງເມນູງ່າຍໆແບບນີ້ ກໍສາມາດເອົາປຸງແຕ່ງໄດ້ ຂັ້ນຕອນທີ່ວ່າເຮົາບອກແຕ່ລະຂັ້ນຕອນເນາະ. ເຈົ້າ ເປັນເມນູງ່າຍໆ ເປັນເມນູປະຈຳບ້ານ. ມີຫຍັງທີ່ວ່າຢາກໃສ່ ຜູ້ໃດມັກອັນໃດກໍສາມາດໃສ່ໄປໄດ້ເລີຍ ໝາກບວບ ໝາກນອຍ ໝາກຫຍັງໃສ່ກໍໄດ້ໝົດທຸກຢ່າງ. ໂດຍເນາະ ອັນນີ້ກໍຖືວ່າເປັນອີກໜຶ່ງເມນູທີ່ເຮົານີ້ຢາກຈະນຳສະເໜີກັບລາຍການ Smile Kitchen ຂອງພວກເຮົາ. ແຕ່ວ່າຕອນນີ້ທ່ານຜູ້ຊົມ ເວລາຂອງພວກເຮົາກໍໃກ້ຈະໝົດລົງແລ້ວ ແລະສຸດທ້າຍເລີຍຕ້ອງຂໍຂອບໃຈທາງ QP ເນາະ ເຈົ້າ ບໍ່ວ່າຈະເປັນທາງນ້ຳສະຫຼັດ ຫຼືວ່າຈະເປັນນ້ຳຊອດ ນ້ຳສົ້ມຕ່າງໆແບບນີ້ ຜູ້ໃດຢາກຈະເອົານ້ຳຊອດຂອງເພິ່ນນີ້ ຫຼືວ່ານ້ຳສະຫຼັດໄປປຸງແຕ່ງ ກໍສາມາດຕິດຕໍ່ໄດ້ກັບ QP. ເຈົ້າ ແລ້ວກໍໄປຫາຊື້ໄດ້ເລີຍເນາະ ຢູ່ໃນຕະຫຼາດບາຊາບີ ເພິ່ນກໍມີທຸກຢ່າງ ແລະມີຜັກສົດ ຜັກລາວ ຜັກຫຍັງເຮົານີ້ມີໝົດທຸກຢ່າງຢູ່ໃນຕະຫຼາດບາຊາບີ ແລ້ວກໍຍັງມີອີກ CSC ເນາະ ສຳລັບຜູ້ໃດທີ່ວ່າຢາກຈະໄປຊື້ເຄື່ອງເຟີນີເຈີຕ່າງໆ ຫຼືວ່າຈະເປັນທັງສູນລວມຄົບວົງຈອນ ໄດ້ເລີຍ. ໂດຍ ສຳລັບ CSC ແລ້ວກໍຍັງມີດາຕາຄອມເນາະ ສູນລວມເຄື່ອງ IT ໃນປະເທດລາວເຮົາເນາະ. ໂດຍ ຕ້ອງຂໍຂອບໃຈທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ສຳລັບມື້ນີ້ເນາະ ສຳລັບມື້ນີ້ພວກເຮົາຕ້ອງຂໍລາກັນໄປກ່ອນ. ສຳພົບກັນໃໝ່ໃນ EP ໜ້າ. ສະບາຍດີ. ເທັກໂນໂລຊີໃນທຸກມື້ໄດ້ປ່ຽນແປງແນວທາງການສ້າງ ແລະ ບໍລິຫານທຸລະກິດ. ບໍ່ວ່າທຸລະກິດຂອງທ່ານຈະແມ່ນປະເພດໃດ, ພວກເຮົາເຂົ້າໃຈເຖິງຄວາມທ້າທາຍດ້ານທຸລະກິດທີ່ທ່ານພົບພໍ້. ດາຕາຄອມ, ທີມງານທີ່ພຽບພ້ອມດ້ວຍຄວາມຮູ້ ແລະ ປະສົບການ, ບວກກັບອຸປະກອນທີ່ທັນສະໄໝ, ຊ່ວຍໃຫ້ທ່ານບັນລຸເປົ້າໝາຍໄດ້ງ່າຍຂຶ້ນ. ທຸລະກິດທຸກມື້ນີ້ມີການປ່ຽນແປງໄວ, ເທັກໂນໂລຊີຂອງທ່ານຍິ່ງຕ້ອງໄວກວ່າ. ໃຫ້ດາຕາຄອມຊ່ວຍທ່ານສ້າງແວດລ້ອມ IT ທີ່ທັນສະໄໝ, ເພື່ອໃຫ້ທ່ານພ້ອມຮັບມືກັບຄວາມທ້າທາຍຂອງໂລກທຸລະກິດໄດ້ຢ່າງອຸ່ນໃຈ. ດາຕາຄອມ, ພາດເນີດ້ານ IT ຂອງທ່ານ.